ສອງດ່າງພຸ້ນ ນີ້ ເດ້ ໂຕນີ້ກໍນະ ມັນນະ ໂຕນີ້ໂຕບັກໃຫຍ່ໜຶ່ງເດ້ ໂຕນີ້ ຕາຍແລ້ວໂຕນີ້ນະ ປາກັງໃຫຍ່. ໂອ້ ໂຕໃຫຍ່ເຕີບເນາະເຮີ້ຍ. ປາກັງໝົດໂຕ. ໂອ້ ກະປູຈະກັດແລ້ວນີ້ນະ. ສະບາຍດີທຸກຄົນ ສະບາຍດີທຸກທ່ານທີ່ເຂົ້າມາຕິດຕາມ ແລະກໍເຂົ້າມາຮັບຊົມ. ພົບກັນອີກທຸກຄົນເອີຍ ເຊົ້າມື້ທີ 3 ເດ້. ມື້ນີ້ນີ້ບັນຍາກາດກະເປັນໆແດ່ເດ້ ນີ້ ລົມພັດຢູ່ໂວຍໆຢູ່ເດີ. ບ່າວມ່ອນກັບອັນບ່າວແນັດເຂົ້າໄປກ້ານແຕ່ມື້ຄືນນີ້ນະ ເຮົາແຫຼະນອນຜູ້ດຽວຢູ່ນີ້. ນີ້ ອັນນີ້ຄືທີ່ພັກຂອງເຮົາ ເຮົາຮື້ຂຶ້ນແລ້ວ. ອັນນີ້ຄືບ່ອນນອນນະ. ດຽວຊິໃຫ້ເບິ່ງອັນທີ່ເຮົາໄປກ້ານມາມື້ຄືນນະ. ນີ້ ກະປູຂ່າຍທັງໝົດນີ້ທຸກຄົນເອີຍ ເນາະ ເຕັມຖົງແຍງເນາະ. ມີຕັ້ງແຕ່ກະປູຂ່າຍທຸກຄົນເອີຍ. ແລ້ວປາກໍໄດ້ຢູ່ ເຮົາຂັງໄວ້ຢູ່ຫ້ວຍພຸ້ນ ເສື້ອຖົງແຍງຂັງໄວ້ຢູ່ຫ້ວຍ ແລ້ວຊິລົງເອົາໃຫ້ເບິ່ງ. ຕອນນີ້ກະສວາຍເຕີບເລີຍນະທຸກຄົນນະ ຕາເວັນກະຮຸນສູງເຕີບເລີຍ. ເຮົາຊິໄປຢາມເບັດອີກໄດ໋ນີ້ໄດ໋ ຖ້າເຂົາບ່າວມ່ອນມາລະໄປຢາມເບັດ ນີ້ ຢ້ານປາລູດນັ້ນແຫຼະນີ້. ຕາເວັນກໍຂຶ້ນສູງແລ້ວ ຢ້ານແຕ່ປາລູດອອກຕາເບັດນັ້ນແຫຼະ. ອັນນີ້ຊິພາລົງໄປເບິ່ງປາຢູ່ຫ້ວຍ ປາທີ່ເຮົາກ້ານມາໄດ້ເມື່ອຄືນນີ້. ອຸ້ຍ ກະເບົາທຸກຄົນ ນີ້ ລັດທາງຢູ່ ແມງເງົາເນາະ ດີແຕ່ເຫັນ ບໍ່ໄດ້ເຢບເອົາມັນ ນີ້ ແນວນີ້ແຫຼະຢູ່ປ່າທຸກຄົນເອີຍ ອັນຕະລາຍທຸກບາດກ້າວ. ເມື່ອຄືນນີ້ກະງູສອງໂຕພຸ້ນ ເຮົາລົງມານະ ເຫັນງູສອງໂຕພຸ້ນ. ບ່າວແນັດຍັງນ້ອຍບໍ່ໄດ້ເຢບເອົາເມື່ອຄືນນີ້. ເດ້ ປາເຮົາກະ ໄດ້ຫຼາຍເຕີບໄດ໋ນີ້ ປາກັງທັງໝົດນະ ດຳໆນີ້ນະແມ່ນໝົດແຫຼະນີ້ນະ ໂຕຕາຍແລ້ວກໍມີ ຖົງແຍງດຳທຸກຄົນ ມັນບໍ່ເຫັນ. ໄດ້ຫຼາຍເຕີບ. ໂຕຕາຍນີ້ຄືຊິແມ່ນໂຕທີ່ເຮົາຜ່າຟັນເອົານະ ນີ້ ບໍ່ຕາຍຫຼາຍເດ້ທຸກຄົນ ປາເຮົານີ້ ຕາຍສອງໂຕນະ. ມັນທີ່ມັນບໍ່ຕາຍກະເຮົາເອົາຕຸ້ມສັກເອົານະ ມັນເລີຍບໍ່ຕາຍ ນີ້. ປາກັງນີ້ໃຫຍ່ສຸດຊ່ຳນີ້ແຫຼະນີ້ ໃຫຍ່ສຸດກະຊ່ຳດຳຜາຊ່ຳນີ້ແຫຼະ ປາກັງນີ້. ນ້ຳໃຊ້ນ້ຳກິນເຮົານະ ເຮົາເອົາຢູ່ນີ້ແຫຼະທຸກຄົນເດີນະ ປ້ານໄວ້ນີ້ ນ້ຳກໍໄຫຼຢູ່ຕະຫຼອດເດ້ ມັນເປັນນ້ຳບໍ່ແລ້ວເດ້ຍາມນີ້ນະ. ຄັນມັນບໍ່ເປັນນ້ຳບໍ່ມັນກະແຫ້ງແລ້ວແຫຼະນີ້ ເຮົາປ້ານໄວ້. ແຕ່ວ່ານ້ຳອາບນະ ເຮົາລົງອາບຢູ່ຫ້ວຍພຸງນະທຸກຄົນ. ຫ້ວຍນີ້ກະຫ່າງຈາກອັນທີ່ພັກເຮົາກະປະມານ 15 ແມັດນະ ເດ້ ແຄມເຮົາຢູ່ຫັ້ນ. ເອົາ ບາດນີ້ຊິມາຢາມເບັດນະ ບ່າວມ່ອນກັບບ່າວແນັດກະມາແລ້ວ ບໍ່ໄດ້ພີ້ເລີ ບໍ່ໝານຄືເກົ່າ. ນີ້ ຊິມາຢາມເບັດບາດນີ້ ເບັດກະເບັດປ້ອມໄດ໋ເຮົາເຊີນ. ຖືກບໍ່? ຖືກກະປູກິນນະ ເອົາກະປູ ອໍ ຖືກແລ້ວກະປູກິນເນາະ. ເຮີ້ຍ ມ່ອນ ມ່ອນ ເອົາຖົງເຊີກະປູມາເດີ ຖົງເຊີກະປູ ຖົງເບັດ ເອົາຖົງເບັດກໍໄດ້ຊະ. ນາປາກັງ ໂອ້ ກະປູກິນເລີຍນະ ຈົນຍໍໝົດເນາະທຸກຄົນ. ກະປູກັດ ຖືກແລ້ວ ຖືກເບັດນະ ກະປູຂ່າຍກິນ. ຮະ? ກະປູຂ່າຍກິນເຮີ້ຍ. ໂຕເລີ ນີ້ ດັງນີ້. າກັງຄືເກົ່າ ປາເຊີຢູ່ແລງ. ຖືກບໍ່? ຖືກແຕ່ກະປູກິນ. ຮະ? ເຮີ້ຍ ໄດ້ເຢ້ງນີ້ລະບໍ່ເຮີ້ຍ ເຈົ້ານີ້ ປີ້ງເຢ້ງ ລາມເຢ້ງ ປີ້ງງຸ້ງ ຕຳບັກລຸ້ມ ໄດ້ແລ້ວ ຕາລົງເທິງໆ ໄດ້ ໂຮຍກະຫົກທຸກຄົນເອີຍ ໄມ້ຫັກທັບໂຮຍນະ ເຫັນແຕ່ໄມ້ທັງໝົດ ຫົກ. ໂອ້ ເຫັດກະເຫັນນະທຸກຄົນ ເກາະຢູ່ຫອນຢູ່ໜຳເລີຍ ເຫັດກະດ້າງ. ອັນນີ້ບ່າວແນດວ່າຖືກແລ້ວ. ໂອ້ ປາກັງ ມາແລ້ວ ມາແລ້ວ. ຍາມນີ້ມີແຕ່ປາກັງ ນີ້ຄືຝົນ ຕອນຝົນຕົກ ເອົາມາ ຕອນຝົນຕົກນະປາດຸກ. ແມ່ນໆ. ໃນພານປາກັງ. ຢ່າ ບໍ່ ມັນຍັງຊິມີປາຊິວນະ ຈັກໂຕມື້ນີ້. ເອົາເບິ່ງ ນະ ມັນໆ ສອງລ້ານ ສອງໂຕ. ເປີດ ເປີດ ເອົາກ່ອນມື້ນີ້. ອໍ ນີ້ ຢາມເບັດກະເກັບຜັກເມືອພ້ອມທຸກຄົນເອີຍ ຜັກໜາມ ຜັກຕະເປະ. ອັນນີ້ເຮີ້ຍ ໄປເລີຍ ຜັກນະເຮີ້ຍ. ເອົາ ຕາຍແລ້ວຕົວນີ້ເຮີ້ຍ. ໄດ້ມາອີກແລ້ວ ປາ ກະມີຕາຍແລ້ວ ກະຊ່າງມັນ ມັນ ເອົາ ມັນ ນາຍພານປາຊິວໄດ້ປາກັງ ພຸ້ນນະ ສອງດ່າງພຸ້ນ ນີ້ ເດ້ໆ ໂຕນີ້ກະນະ ມັນນະ ໂຕນີ້ໂຕບັກໃຫຍ່ໜຶ່ງເດ້ ໂຕນີ້ ຕາຍແລ້ວໂຕນີ້ນະ ປາກັງໃຫຍ່. ອໍ ໂຕ ຜັກໂຕນີ້ມັນສຸດຍອດອີ່ຫຼີ ສອງໂຕ ສອງດ່າງສອງໂຕເລີຍນະ. ໂລກິນກັບຕຳບັກຫຸ່ງເຮີ້ຍ. ເອົາໝົດລະ ຈົ່ງເອົາເດ້. ຍັງໂຕໜຶ່ງ ນີ້ ປະໂຕນັ້ນນະ. ໂຮຍກະຫົກນະທຸກຄົນ ມີແຕ່ຫອນໄມ້ທັງໝົດ ຫັກທັບໂຮຍ. ຄືອີກແລ້ວຫຍັງ ປາກັງ ປາກັງອີກແລ້ວ. ຕາຍລະ ເອົາມາເຮີ້ຍ ເອົາມາ. ຕາຍແຕ່ປາປູຄົບ. ມັນຢູ່ ມັນຢູ່ ກະປູຄົບ ປູຂ່າຍລາວ ກະປູກັດມັນ. ຂ້າງແຂງ. ປີ້ງຫຼາຍແທ້ໂຮຍເຮີ້ຍ ໂຕຊ່ຳໂກຍ. ຕາຍແລ້ວ. ງໍໄດ້ບໍ່? ມາເບັດນີ້ເກີນຕ້ານທານແລ້ວ. ດັ່ງນີ້ ຖືອີກແລ້ວເດ້. ເອີ ຕາຍ ໂອ້ ເສຍດາຍປາ. ຕາຍແລ້ວເຮີ້ຍ ປູກິນບໍ່? ເຮົາກໍກິນກະປູນະ. ມັນກິນປາເຮົາ ເຮົາກໍກິນປາມັນ. ໄດ້ກະປູພ້ອມ. ເອົາ ດຽວຕ້ອງໄປ ສຽງເທບ ໄດ້ທັງປາ ໄດ້ທັງກະປູເນາະ. ໄດ້ທັງປາ ໄດ້ທັງກະປູ. ປາຕ້ອງຮ້ອງ ບິນໆ ທັງຄູ່. ໂອ້ ໂຕໃຫຍ່ເຕີບເນາະ ແຕ່ເສຍດາຍ. ມັນຮ້ອງເລີຍນີ້. ກຸ້ງມັນເກາະໄມ້ນີ້. ປົດຢ່າງລະອຽດລະອຽດເດີ. ຕາຍແລ້ວ. ຕາຍອີ່ຫຼີແລ້ວໂລມ. ເອົາ ຢາມມານີ້ກະ ໄດ້ຫຼາຍເຕີບແລ້ວນະທຸກຄົນ ເບັດກໍ30ປາຍດ່າງ. ນີ້ ປາກໍໄດ້ຫຼາຍເດ້ ເຄິ່ງຄອງເລີຍເດ້ ປາກໍ ເຄິ່ງຄອງເລີຍ ປາກໍ ປາກັ້ງທັງໝົດ ກະປູພ້ອມ. ຕອນນີ້ເຮົາຂຶ້ນມາເອົາເຫັດຢູ່ພີ້ ຢູ່ຮ່ອນຢູ່ເທິງພີ້ ນີ້ ເອົາບ່າວມ່ອນບ່າວແນັດຢູ່ລຸ່ມ ເຂົາເອົາປາຢູ່. ເຫັດນີ້ເຕັມກະປູເລີຍນະ ຮ່ອນນີ້ນີ້ ເນາະ ມັນກະດ້າງໝົດລະເນາະ ຂຶ້ນຮອດພຸ້ນ ຈຸອ່ອນນີ້ເຮົາເອົາໝົດເລີຍນະ ເຫັດນີ້ຕາສະອອນ ນີ້ຖືແລ້ວທຸກຄົນ. ໂອ້ ໂຕໃຫຍ່ເຕີບເນາະເຮີ້ຍ. ກັກໝົດໂຕ ໂອ້ ກະປູຈະກັດແລ້ວນີ້ນະ ກໍມີຕາຍນະ ກໍຍ່ອຍຢູ່ ຫັກເອົາໄປເລີຍ ຫັກໃໝ່. ນີ້ຢູ່ ໂອເຄ ນີ້ ໂຕໃຫຍ່ເລີຍທຸກຄົນ. ຕາຍແລ້ວ ໂຕນີ້ຍັງບໍ່ຕາຍ. ຮຽບຮ້ອຍ ກະລອບກະລອບ. ເຮີ້ຍ ເຕັມຄອງຢູ່ ມີນົກຢູ່. ເອົ້າ ທຸກຄົນນະ ດ່າງນີ້ນະ ນະ ຖືແລ້ວນະ ຕີນນຸ້ມໆຢູ່ ແກ້ກະຕຸກລິບໆ. ປາກັ້ງ ນີ້ ຄືປາກັ້ງເດ້ທຸກຄົນ ດ່າງນີ້. ເອົາ ບັດນີ້ເບັດກະຢາມໝົດແລ້ວທຸກຄົນເອີຍ ດຽວຊິພາຍ່າງລັດເມືອທີ່ພັກພຸ້ນລະ ຮອດທີ່ພັກຈັ່ງໃຫ້ເບິ່ງ ປາເຮົາກະດີ ໄດ້ຫຼາຍເຕີບໄດ໋. ເຮົາມາຮອດທີ່ພັກແລ້ວນະທຸກຄົນ ດຽວຊິໃຫ້ເບິ່ງປາທີ່ເຮົາຢາມເບັດມານະ ໄດ້ຫຼາຍເຕີບໄດ໋. ໂອ້ ຫຼາຍເຕີບໄດ໋ ມີແຕ່ປາກັ້ງ ປາດຸກໂຕໜຶ່ງ ໂຕໃຫຍ່ທັງໝົດເນາະ. ປາກັ້ງກໍ ເອົ້າ ບັດນີ້ເຮົາກະມາໜຶ້ງເຂົ້າໜຶ້ງນ້ຳເຮັດກິນນະ. ນີ້ດັງສອງກອງໄດ້ໄຟກະ ອັນນີ້ຊິໜຶ້ງເຂົ້າ ໂຕນີ້ນະ ຊິເຮັດຢູ່ເຮັດກິນນະ ໂຕນີ້ຊິປີ້ງປາປີ້ງພີ້ແລ້ວນະ. ບ່າວມ່ອນກະເພິ່ນເຮັດຂົ້ວງູນະ ໄດ້ງູມາເມື່ອຄືນນີ້ ເພິ່ນວ່າຊິປີ້ງ ໄດ້ງູ ໄດ້ງູເຫຼີມມາໂຕໜຶ່ງ ງູສອງໂຕ ງູເຫຼີມສອງໂຕ. ບ່າວແນັດສານຕຸ້ມເສື້ອກະປູເນາະ ເຫັດກະໄດ້ມື້ນີ້ ຊິແກງເຫັດພ້ອມໄດ້ມື້ນີ້ ເມນູເຮົາຫຼາຍເມນູໄດ້ມື້ນີ້ ເຫັດບົດ ພໍດີກິນເລີຍ. ຕັດຕີນເຫັດຊິແກງນະທຸກຄົນ ນີ້ ເຫັດກະເຫັດອ່ອນ ພໍດີກິນເລີຍເດ້ນະ ພໍດີກິນເລີຍ. ເອົາ ແລ້ວແຫຼະ ນີ້ຕັດຕີນເຫັດ ບ່າວມ່ອນກະກຳລັງໃສ່ປາ ປີ້ງປາກ່ອນ. ຢ່າແລ້ວແຫຼະ ຕຸ້ມກະປູກະ ເບິ່ງຝີມືການຈັກສານ ຖືວ່າໃຊ້ໄດ້ເລີຍນະທຸກຄົນ ແບບໂດນໆ ແບບໂດນໆ ແບບໂດນໆເລີຍ ຫຼາຍແດ່ໜ້ອຍໜຶ່ງ ເພາະວ່າເຮົາເມີກະເຮົາກະຖິ້ມ ເຮົາເຊີເມີແຕ່ຊື່ ຕຸ້ມກະປູບ່າວແນັດ. ໂອເຄແລ້ວໄດ໋ນີ້ ໃສ່ກະປູນີ້ໄດ໋. ຕົ້ມກະປູໃຫຍ່. ໂອເຄ ກະນີ້ບໍ່ມີແລ້ວໄດ໋ ນີ້ເດ້ ມັນລະໄປ. ມາປີ້ງປາກ່ອນບັດນີ້ ຖ້າເກືອກ່ອນ. ເອົາ ທຸກຄົນ ນີ້ ເອົາໄມ້ມາກ້ານີ້ລະ ຂ້າງປາປີ້ນໄປນີ້. ແນວກິນຂອງເຮົາເດ້. ປີ້ນມາຄືຊີ້ນເຮັດນີ້ ມີໝົດໄດ້ແຕ່ສອງປີ້ງ. ມີຈ້າມກະປູ ແລ້ວກະປີ້ງປາເຢັນ ປີ້ງງູພ້ອມ ປີ້ງປາກັງອີກນະ. ປາກັງກະປີ້ງປົ່ນເດ້ ແລ້ວກະເອົາກິນເສື້ອກະໂຕກພ້ອມ. ນີ້ ຫຼາຍເມນູເຕີບໄດ໋ມື້ນີ້ ແກງເຫັດກະມີ. ບໍ່ເຖິງຊັ້ນນະມານີ້ເດີ. ເອົາມາແລ້ວຂ້າງກັນນີ້ ເອົາມາໃສ່. ຕົວໄຟມັນໃຫຍ່ນີ້ກະເຕັມ. ຕຳປີ້ງເພິ່ນເລີຍ ອັນນີ້ນະ ເອົາອັນນີ້ເອົາເນາະ. ຊ້ອນເທື່ອດຽວນີ້. ຫຼາຍເລິກເທົ່ານີ້ນະ. ປີ້ງແຕ່ມັນນ້ອຍ ສ່ຳກິນ ເຢັນເນາະ ເອົາມານອກພີ້. ສ່ຳກິນ 10 20 ຄົນ. ນີ້ ໂອເຄແລ້ວ. ເອົາ ເຮັດເປັນຍ່າງເຕັມຂາສະຫຼານ. ເອົາກະແຕເສື້ອພ້ອມ ແກງເຫັດກະໄດ້. ເຮີ້ຍ ຫົວຂ່າເສື້ອລະ ຍັງ ມີບໍ່ ໝົດລະ ຍັງ. ນີ້ເອົາຫຶ້ນຕົວນັ້ນ. ໂອ້ ໝອນຍັງກະໄດ້ອີກເດ້. ຮະ ໂຕຍັງກະໄດ້ອີກເດ້. ສີ່ກວ່າຄົນໝົດ. ແກງເຫັດກະສຸກແລ້ວບັດນີ້ນະ. ໂອ້ຍ ອາຍໂທດໆຢູ່. ຈ້ຳເລີຍບໍ່ ເອົາແຄ່ນເລີຍບໍ່ ເຊີນເລີຍ ມາຕົ້ມເອົານຳນະ. ແລ້ວບັດນີ້ກະ ນີ້ແນວກິນເຮົາ ອັນນີ້ປົ່ນປານະ ແກງເຫັດ ແລ້ວກະຈ້ຳກະປູ ປີ້ງງູພ້ອມເດ້. ນີ້ ງູບໍ່ມ່ອນໄດ້ຄືນ ແລ້ວກະປີ້ງປາເຢັນ. ມາເດີທຸກຄົນ ກິນເຂົ້ານຳກັນ. ເຢັນໂຄກກັບເຢັນນຳ. ກິນເຂົ້າເຊົ້າ ມາ ມາ ຫຼາຍເມນູມື້ນີ້. ທອດປູ. ເຮັດຄຳໃຫຍ່ແທ້. ເອີ ເຂົ້າແຮງນະ. ເຢີະເຂົ້າແຮງເລີຍ. ຄັກອີ່ຫຼີອາຫານມື້ນີ້ທຸກຄົນເອີຍ ຫຼາຍເມນູ ແຊບໆເລີຍ. ມາ ປົ່ນປາກັງທຸກຄົນເອີຍ. ຜັກກະ ຄັກເລີຍນະ ມາກິນເຂົ້າຢູ່ປ່ານີ້ ກັບເຂົ້າໜຽວຮ້ອນໆ ຫາກະໜຶ້ງສຸກ. ປີ້ງງູກັນນະ. ຍຳໝົດກະດູກເລີຍ ແຊບນະ. ດອກໃຫຍ່ໆ ແບບນີ້ແຮງຍຳປຸດໆ. ນີ້ ກ້າມກະປູທຸກຄົນເອີຍ ກະປູໃຫຍ່ ມີແຕ່ຊີ້ນທັງໝົດນະ ກ້າມມັນກະ ອ້ ເລັບດຳ ບໍ່ເອົາດອກ. ເອົາເລີຍ. ເດ້ ບໍ່ມອດກິນນຳກັນ ທໍດູບ ທໍໄມ້ເຮບັກໃຫຍ່ນີ້. ຄັກລະ. ເອົາ ທຸກຄົນ ມາຮອດນີ້ກະຊິໄດ້ປິດຄລິບພຽງສ່ຳນີ້ນະ. ກິນເຂົ້າກິນນ້ຳກະອີ່ມໝົດແລ້ວ ແລະ ຕໍ່ໄປເຮົາຊິພາໄປໄລ່ມອງປາຊິວນະ ແລະ ກິນຢູ່ພຸ້ນເລີຍ ບໍ່ໄດ້ກິນຢູ່ທີ່ພັກ. ໄດ້ພາປາຊິວ. ຫາໄລ່ປາຊິວອີກແລ້ວ. ດຽວແນວເດີກະຂໍຂອບໃຈທີ່ເຂົ້າມາຮັບເບິ່ງຮັບຊົມນະທຸກຄົນ. ດຽວມາຕໍ່ກັນວິດີໂອໜ້າ. ໄປກ່ອນຄລິບນີ້.